ຄົນລາວ ແລ້ວຢາກໄລຟ໌ສົດໃນຕິກຕັອກ ສອງວິທີ. ຂໍ້ດີຂອງການໄລຟ໌ສົດຄືຫຍັງ? ສາມາດຮູ້ຈັກຄົນຫຼາຍໄດ້ຈາກການໄລຟ໌ສົດ. ມີວິທີງ່າຍໆ. ທີໜຶ່ງ ໃຫ້ທຸກຄົນໃສ່ຊິມໄທ ແລະ ເຊື່ອມໄວຟາຍ. ແຄ່ນີ້ກໍຈະມີປຸ່ມໄລຟ໌ສົດຂຶ້ນມາແລ້ວ. ວິທີທີສອງ ໃຊ້ VPN. VPN ຈະມີຫຼາຍແບບ, ຈະມີແບບເສຍເງິນ ແລະ ແບບບໍ່ເສຍເງິນ. ຖ້າໃຫ້ພອຍແນະນຳ VPN ທີ່ດີໆ ຄື VPN ຕົວນີ້ເລີຍ. ຄົນລາວໃຊ້ຫຼາຍ, ຄົນທີ່ພອຍຮູ້ຈັກເຂົາເຈົ້າກໍໃຊ້ VPN ຕົວນີ້. ແຄ່ນີ້ເຮົາກໍສາມາດໄລຟ໌ສົດໃນຕິກຕັອກໄດ້ແລ້ວ. ຂໍ້ດີຂອງການໄລຟ໌ສົດຄືຫຍັງ? ເຮົາສາມາດຮູ້ຈັກຫຼາຍຄົນ, ສາມາດເຂົ້າເຖິງຕ່າງຊາດໄດ້ຫຼາຍ, ບໍ່ວ່າຈະເປັນຫວຽດນາມ, ເມກາ, ໄທ. ການໄລຟ໌ສົດມີຫຼາຍແບບ, ສາມາດແບບແຂ່ງ PK ຫຼືວ່າສາມາດໄລຟ໌ສົດຊີວິດປະຈຳວັນ. ບໍ່ວ່າຊຸມເຈົ້າທີ່ຢູ່ໃສ, ຊຸມເຈົ້າຢາກໄລຟ໌ສົດ, ຢາກຮູ້ຈັກຫຼາຍຄົນ, ຊຸມເຈົ້າກໍສາມາດຕັ້ງໄລຟ໌ສົດ, ເຮັດວຽກນຳ, ໄລຟ໌ສົດນຳໄດ້. ໃຜທີ່ຢູ່ລາວບໍ່ຕ້ອງຄິດໜັກວ່າຢາກໄລຟ໌ສົດຄືຢູ່ໄທຈະເຮັດຈັ່ງໃດ. ພຽງແຄ່ມີສັນຍານອິນເຕີເນັດ, ແຄ່ໃຊ້ສອງວິທີນີ້ກໍສາມາດໄລຟ໌ສົດໄດ້ແລ້ວ.